ຄືຕົ້ນໝາກມ່ວງ Dwarf Hawaii ຢູ່ໃນກະຖາງເນາະ. ນີ້ແມ່ນຕົ້ນໝາກມ່ວງ Duncan ເນາະ Duncan ບໍ່ຫຼາຍປານໃດປີນີ້ 20 ປາຍໜ່ວຍ. ພໍໄດ້ໃຫ້ພີ່ໃຫ້ນ້ອງຢູ່ 20 ປາຍໜ່ວຍ. ນີ້ຄືຕົ້ນມະຫາສະໜຸກ ເປັນແຕ່ 10 ປາຍໜ່ວຍປີນີ້ ໜ້ອຍ ບໍ່ຫຼາຍ ໜ້ອຍດຽວ 10 ປາຍ ບໍ່ໄດ້ຢາຍກັນ. Coconut Cream ປີກາຍມີແຕ່ສອງໜ່ວຍ ປີນີ້ມົງໄດ້ເກົ້າປາຍໜ່ວຍ ຕົ້ນບັກໃຫຍ່ ໝູເປັນ hopefully ປີໜ້າເນາະ. ຕົ້ນມະມ່ວງ Orange Sherbet ປີໜ້າຄືຊິເປັນ ນີ້ມັນຍັງນ້ອຍຢູ່. ນີ້ຕົ້ນ Honey Kiss ປີກາຍນີ້ໄດ້ 12 13 ໜ່ວຍ ປີນີ້ບໍ່ເປັນ. ອັນນັ້ນຕົ້ນ Sweetheart ບໍ່ເປັນ. ແລະຕົ້ນທາງຫຼັງນັ້ນ ໂຊກອັນນັ້ນ ບໍ່ເປັນຄືກັນ. ນີ້ຕົ້ນໝາກພ້າວເນາະ ພ້າວກິນໄປແລ້ວເຄິ່ງໜຶ່ງ ຍັງເຫຼືອເຄິ່ງໜຶ່ງ ເພາະວ່າໝູ່ຄູ່ພີ່ນ້ອງຊິມາທີ່ໜ້າທີ່ໃນນີ້ ເຫຼືອຢູ່. ໃນພວກນີ້ຕົ້ນນີລຽມເນາະ ມະມ່ວງນີລຽມນ້ອຍໆ ເປັນຫຼາຍເຕີບຢູ່. ນ້ອຍໆ ແຕ່ເປັນຫຼາຍ ຕົ້ນເຕ້ຍໆ. ຕົ້ນໝາກມ່ວງເຄຊາ ຍ້າຍມາສະຖານທີ່ປູກໃໝ່ ໃບຫຼົ່ນໝົດ ຫາກໍກຳລັງປົ່ງ. ອັນນີ້ແມ່ນຕົ້ນນ້ຳດອກໄມ້ ປີນີ້ບໍ່ເປັນຫຼາຍ ເປັນແຕ່ 10 ປາຍໜ່ວຍ ພໍໄດ້ໃຫ້ພີ່ໃຫ້ນ້ອງຄົນລະໜ່ວຍເນາະ. ນ້ຳດອກໄມ້ famous ນ້ຳດອກໄມ້. ນີ້ຕົ້ນຄອກຊໍເນາະ ຄອກຊໍປີທຳອິດ ມີເທົ່າໃດ ສີ່ໜ່ວຍເທົ່ານັ້ນ ໃຫຍ່ເຕີບໄດ້ລະ. ມະມ່ວງ Sissy Love ແນວຕໍ່ເອົາເບິ່ງແດ່ ຕໍ່ເອົານ້ອຍໆ ງ່າດຽວເປັນສອງໝາກ ແລະ ມະມ່ວງໄຊງ່ອນເນາະ ມະມ່ວງໄຊງ່ອນ ມະມ່ວງຫວຽດ ນີ້ກໍຕໍ່ຄືກັນ ຕໍ່ ບ່ອນຕໍ່ 10 ປາຍໜ່ວຍ ງ່າດຽວ ຍັງດີເດ້ ຍັງໄດ້ 10 ປາຍໜ່ວຍ. ນີ້ຕົ້ນ Rosy Gold Rosy Gold ມະມ່ວງເມກາ ໄດ້ເຈັດໜ່ວຍ ແປດໜ່ວຍ ຕົ້ນນ້ອຍໆ ປູກມາແຕ່ 2 ປີກ່ອນ ເລີ່ມປີທຳອິດ. ນີ້ຄືຕົ້ນໝາກສີດາເນາະ ຳລັງເປັນໝາກ ໝາກສີດາກິໂລ. ເຂົາວ່າຊິເປັນໜ່ວຍໃຫຍ່ ແຕ່ວ່າຍັງບໍ່ເຫັນເປັນໜ່ວຍໃຫຍ່ຈັກເທື່ອ. ເປັນມາ 2 ປີລະ ມີແຕ່ໜ່ວຍນ້ອຍໆ. ອັນນີ້ເປັນຕົ້ນໝາກແຄຣີເນາະ ໝາກມ່ວງແຄຣີ ຕໍ່ໝາກມ່ວງຮັນນີຄິດໃສ່ນີ້ ຈັກໜ່ວຍ 10 ປາຍໜ່ວຍ ງານ້ອຍໆ ບ່ອນຕໍ່ນີ້ ໄດ້ 10 ປາຍໜ່ວຍ. ແຄຣີ ນີ້ແຄຣີ ແຄຣີຊິເລີ່ມສຸກແລ້ວເດ້ນີ້. ແລະນີ້ຄືຕົ້ນດອກຈຳປາເນາະ ຈຳປາແດງ ໃຫຍ່ງາມ. ຕົ້ນແຄຣີ ອັນນີ້ກໍຕົ້ນແຄຣີນະ ມາຕໍ່ມະຫາສະໜຸກໃສ່ ຫຼາຍເຕີບ. ອັນນີ້ກໍຕໍ່ໝາກມ່ວງເຊດຊີເລີຟໃສ່ ວ່າຕົ້ນມີ 10 ປາຍຊະນິດ ຄັນຊິເວົ້າລະ ຢູ່ໃນຕົ້ນດຽວນີ້. ແລະນີ້ຕົ້ນວີນັສ ໜ່ວຍນ້ອຍໜ່ວຍໃຫຍ່ມີໝົດ. ນີ້ອີກຊະນິດໜຶ່ງອີກນີ້ ເລີເລີຈຽມ Orange Sherbet ງາໜຶ່ງ Orange Sherbet ໄດ້ 10 ປາຍໜ່ວຍເນາະ. ນີ້ຕົ້ນໝາກລຳໄຍເນາະ ຍັງນ້ອຍຢູ່ ອອກດອກ ແຕ່ບໍ່ເປັນໝາກ hopefully ປີໜ້າ. ແລະຕົ້ນນີ້ກໍມີຫຼາຍ ເຈັດແປດຊະນິດ. ແລະນີ້ຄືຕົ້ນໝາກມ່ວງພິກຣິງ ຕົ້ນເຕ້ຍໆ ແຕ່ວ່າມັນເປັນຫຼາຍ. ພິກຣິງມີສອງຕົ້ນ. ຕົ້ນທີໜຶ່ງຂອງພິກຣິງເນາະ. ນີ້ຄືຕົ້ນທີສອງ. ຕົ້ນພິກຣິງ ໝາກພິກຣິງເນາະ ໝາກພິກຣິງ. ຕໍ່ໝາກມ່ວງໄຊງ່ອນໃສ່ນີ້ອີກງາໜຶ່ງ 10 ປາຍໜ່ວຍ. ເນາະ ພິກຣິງ ແລະນີ້ຄືຕົ້ນໝາກວີນັສ ໝາກວີນັສຕົ້ນທີສອງ. ຕົ້ນວີນັສເນາະ ໜ່ວຍໃຫຍ່ເລີຍ. ນີ້ຄືໝາກມ່ວງຮັນນີຄິສ ຕໍ່ໃສ່ງາໜຶ່ງ ສອງງາ ໄດ້ 10 ປາຍໜ່ວຍປີນີ້. Gymnasium. ແລະນີ້ຄືຕົ້ນລິນຈີເນາະ ບໍ່ເປັນໝາກປີນີ້ ຍ້າຍເຂົ້າມາຢູ່ນີ້ 3 ປີກ່ອນລະ. ປີທຳອິດເປັນໝາກຫຼາຍ ປີທີສອງ ປີທີສາມມາເປັນພະຍາດ ບໍ່ເປັນໝາກ. Hopefully ປີໜ້າອາດຊິເປັນ. Anyway, that's it for this year.